ເຄ ສະບາຍດີເນາະ, ມື້ນີ້ເຮົາຈະມາສອນເປີດພອດຫຸ້ນກັນເນາະ, ເປີດ ຫຼືວ່າເປີດບັນຊີຊື້ຂາຍຫຸ້ນເນາະ, ບັນຊີຊື້ຂາຍຫຼັກຊັບເນາະ. ດຽວມື້ນີ້ເຮົາຈະມາບອກກັນເນາະວ່າເປີດຈັ່ງໃດເນາະ, ແລ້ວໄດ້ຕຽມຫຍັງແດ່ເນາະ. ໂອເຄເນາະ, ກ່ອນອື່ນເຮົາກໍຕ້ອງຮູ້ຈັກກ່ອນເນາະວ່າຫຸ້ນແມ່ນຫຍັງເນາະ. ກ່ອນທີ່ເຮົາເປີດພອດຫຸ້ນ ຫຼື ລົງທຶນໃນຫຸ້ນເນາະ, ຫຸ້ນກໍຄືບໍລິສັດເນາະ, ບໍລິສັດໜຶ່ງ ສົມມຸດວ່າເຮົາເປີດຮ້ານຂາຍເນາະ ຊານົມໄຂ່ມຸກ, ເຮົາເປັນຄົນມັກກິນຊານົມໄຂ່ມຸກເນາະ, ເຮົາຢາກເປີດຮ້ານຊານົມໄຂ່ມຸກຊີ້ຊະ ແລ້ວເຮົາເປີດກັບໝູ່ເນາະ, ອັນນີ້ແມ່ນເຮົາເນາະ, ອັນນີ້ແມ່ນໝູ່, ເຮົາເປີດນຳກັນສອງຄົນເນາະ. ສົມມຸດວ່າເຮົາອອກເງິນກັນຄົນລະ 50 50 ເນາະ, 50 50 ເປີເຊັນເນາະ. ສົມມຸດວ່າຮ້ານຫັ້ນມີລາຄາຢູ່ໃນການສ້າງເນາະ ຢູ່ປະມານ 2 ລ້ານຊະ ຄົນລະລ້ານຊີ້ຊະ. ສົມມຸດເຮົາມີກຳໄລມາເນາະ, ເຮົາຂາຍມື້ໜຶ່ງຊີ້ຊະ, ມື້ໜຶ່ງເຮົາມີກຳໄລມາ 10 ພັນເນາະ, ເຮົາກໍມາປັນກັນເນາະ ຄົນລະ 5 ພັນເນາະ. ແຕ່ອັນນີ້ອາໄລ່ເປັນປີເລີຍກໍໄດ້ເນາະ. ຫຸ້ນເຂົາຈະ ຫຸ້ນເນາະ ກໍຈະມາປັນກັນປີໜຶ່ງເທື່ອໜຶ່ງເນາະ, ປີໜຶ່ງເທື່ອໜຶ່ງເນາະ. ອັນນີ້ແມ່ນເຮົາເນາະ 100 ປາຍ ປະມານ ບໍລິສັດໜຶ່ງມັນຈະມີຫຼາຍເນາະ, ມີປະມານ 100 ຫຸ້ນ 100 ຫຸ້ນ 200 ຫຸ້ນເນາະ, ມັນຫຼາຍເນາະ, 100 ຂຶ້ນເນາະ, ຈະມີຫຼາຍເນາະ. ເຮົາເປັນສ່ວນໜຶ່ງຊີ້ຊະ, ເຮົາກໍໄດ້ຕາມມາ ສົມມຸດເຮົາຊື້ 100 ຫຸ້ນເນາະ, ເພິ່ນກໍຈະໄລ່ຕາມທີ່ເຮົາຊື້ເລີຍເນາະ. ເຮົາຊື້ໄວ້ 100 ຫຸ້ນຊີ້ເນາະ, ມີກຳໄລມາ 70 ກີບ, 10 ກີບຕໍ່ຫຸ້ນເນາະ. ເຮົາກໍຈະມາ ສົມມຸດວ່າມີ 100 ຫຸ້ນ ເຮົາກໍຄູນ 10 ໃສ່ເນາະ, ເຮົາກໍໄດ້ຢູ່ປະມານ 100 ກີບເນາະ. ມັນຈະເປັນແນວນີ້ເນາະ. ໂອເຄເນາະ, ກ່ອນເຮົາຊິຊື້ຊິຫຍັງ ເຮົາກໍຕ້ອງເປີດບັນຊີເນາະ, ບັນຊີຫຼັກຊັບເນາະ. ມັນຈະມີຢູ່ສາມບໍລິສັດເນາະ, ຢູ່ປະເທດລາວເຮົາເນາະ ມັນຈະມີຢູ່ສາມບໍລິສັດເນາະ. ເຮົາເລືອກຕົວໃດກໍໄດ້ເນາະ, ເຮົາກໍຕາມທີ່ຂ້ອຍໄປເບິ່ງມາເນາະ, ມັນກໍສ່ຳໆກັນເນາະ ຄ່າທຳນຽມເນາະ. ຂອງປະເທດອື່ນນີ້ມັນຈະຄ່າທຳນຽມແຕກຕ່າງກັນເນາະ, ເຮົາຈະເລືອກຄ່າທຳນຽມເນາະ, ແຕ່ປະເທດເຮົາມັນ ແຕ່ລະອັນມັນຄ່າທຳນຽມເທົ່າກັນເນາະ ຕາມທີ່ຂ້ອຍເບິ່ງມາ. ໂອເຄເນາະ, ກໍຈະ ຂໍ້ມູນກໍຈະມາຈາກເພຈນີ້ເນາະ, ອັນຂໍ້ມູນໃດທີ່ເຮົາເອົາມາ ເຮົາຈະແປະໄວ້ເນາະ, ເຮົາຈະແປະລິງໄວ້ເນາະ, ສາມາດເຂົ້າໄປເບິ່ງໄດ້. ໂອເຄເນາະ, ມື້ນີ້ເນາະ ເຮົາຈະມາ ເຮົາເປີດຢູ່ໃສເນາະ, ເຮົາເປີດບໍ່ໄດ້ຈ້າງເນາະ, ເງິນບໍ່ໄດ້ຈ້າງເນາະ. ມັນຈະມີຢູ່ສາມບໍລິສັດເນາະ, ແຕ່ເຮົາເລືອກ BCL KT ເນາະ, ເພາະວ່າເຮົາໃຊ້ BCL ມັນຈະງ່າຍເນາະ, ໂອນເງິນໄປຫຍັງກໍຈະງ່າຍເນາະ. ເປັນບໍລິສັດອື່ນບໍ່ຮູ້ວ່າຈັ່ງໃດເນາະ, ເພາະວ່າເຮົາກໍບໍ່ໄດ້ເປີດເນາະ, ເປີດນຳບໍລິສັດນີ້ເນາະ. ເຮົາກໍພິມ BCL KT ເລີຍເນາະ ຢູ່ເຟສບຸກເນາະ, ແລ້ວກະເຂົ້າມາເລີຍເນາະ, ແຊັດຖາມເພິ່ນກໍໄດ້ເນາະ, ຖ້າເຮົາບໍ່ເຂົ້າໃຈຫຍັງເນາະ. ເຮົາມາກົດເຂົ້າເວັບເລີຍເນາະ, ເຂົ້າເວັບເພິ່ນເນາະ. ໜ້າຕ່າງຕົວນີ້ເນາະ ມັນຈະມີຄ່າທຳນຽມອີ່ຫຍັງເນາະ, ເຮົາມາເບິ່ງໄດ້ເນາະ. ອັນນີ້ຈະເປັນພັນທະບັດລັດຖະບານເນາະ, ເປັນກີບກັບ US ໂດລາເນາະ. ອັນນີ້ຈະແຈ້ງການມັນປິດມື້ໜຶ່ງເນາະ. ນີ້ເນາະ ຄ່າທຳນຽມເນາະ, ແຕ່ເກົ່າຈະ 0.35 ເນາະ ເປີເຊັນເນາະ, ຊື້ກັບຂາຍເນາະ. ອັນນີ້ຈະເປັນໂປຣແກຣມເນາະ, ໂປຣແກຣມນີ້ເຮົາຍັງບໍ່ໄດ້ໃຊ້ເທື່ອເນາະ, ເຮົາບໍ່ໄດ້ລອງໃຊ້ເບິ່ງເທື່ອເນາະ. ອັນນີ້ຈະເປັນເຣດໃໝ່ເນາະ 0.34 ເປີເຊັນເນາະ. ວິທີການຊື້ມັນຈະມີຢູ່ສີ່ອັນເນາະ, ເຮົາຄ່ອຍມາລົງລາຍລະອຽດເນາະ. ໂອເຄເນາະ, ເຮົາຈະມາເບິ່ງກັນກ່ອນເນາະວ່າເຮົາໄດ້ຕຽມຫຍັງແດ່ເນາະ. ເຮົາຈະມາເບິ່ງເນາະວ່າ ປ່ຽນພາສາກ່ອນເນາະ, ອັນນີ້ປ່ຽນພາສາເນາະ, ອັງກິດ ຈີນ ແລ້ວກໍປະເທດລາວເນາະ, ປ່ຽນພາສາຢູ່ນີ້ເລີຍເນາະ. ເຮົາມາເບິ່ງກັນເນາະວ່າ ການເປີດບັນຊີເນາະ, ຄລິກເຂົ້າຕົວນີ້ເລີຍເນາະ, ການເປີດບັນຊີເນາະ. ກໍຈະມາເບິ່ງເນາະວ່າມີຫຍັງແດ່ເນາະ, ກະອ່ານເບິ່ງຕາມນີ້ເລີຍເນາະ. ການເປີດບັນຊີເນາະ ກໍສຳລັບຄົນລາວກັບຕ່າງປະເທດເນາະ. ນີ້ເນາະ ອ່ານເບິ່ງເລີຍເນາະ, ດຽວອ່ານ ເຮົາອ່ານມັນຈະດົນເນາະ. ຈະມາອ່ານເບິ່ງແບບຟອມນີ້ເລີຍເນາະ. ເຮົາຄລິກແລ້ວກໍດາວໂຫຼດເບິ່ງກ່ອນເນາະ, ເຮົາມາອ່ານເບິ່ງກ່ອນກໍໄດ້ເນາະ ຫຼືວ່າເຮົາສະດວກ ເຮົາກໍເຂົ້າໄປທະນາຄານເລີຍເນາະ, ເຮົາກໍບອກວ່າ ເປີດບັນຊີຊື້ຂາຍຫຼັກຊັບ ຫຼືວ່າເປີດບັນຊີຊື້ຂາຍຫຸ້ນເນາະ ຕາມທະນາຄານທີ່ເປັນສາຂາໃຫຍ່ເນາະ. ແຕ່ຕາມທີ່ຂ້ອຍໄປ ສາຂານ້ອຍກໍໄດ້ເນາະ, ແຕ່ມັນຈະໃຊ້ເວລາເນາະ ໃຊ້ເວລາດົນ. ຂ້ອຍເປີດມາໄດ້ເນາະ, ສາຂານ້ອຍກໍໄດ້ເນາະ, ແຕ່ສາຂາໃຫຍ່ໜ້າຈະໄວເນາະ. ຖ້າທີ່ຕັ້ງສາຂາຂຶ້ນກໍເຮົາເບິ່ງນີ້ເນາະວ່າ ຄັນຢູ່ນະຄອນຫຼວງກໍງ່າຍເນາະ, ໄປເລີຍເນາະ. ທີ່ຕັ້ງ ໜ້າຈະກ່ຽວກັບພວກເຮົາເນາະ. ຢູ່ໃສລະ? ອໍ ນີ້ເນາະ ນີ້ເນາະ ຕິດຕໍ່ພວກເຮົາເນາະ. ເບິ່ງເລີຍເນາະວ່າເພິ່ນຕັ້ງຢູ່ໃສເນາະ, ຕຶກຕະຫຼາດຫຼັກຊັບ ຊັ້ນ 7 ເນາະ. ຕິດຕໍ່ຂໍ້ມູນຕາມນີ້ເລີຍເນາະ, ຖ້າຢາກເປີດບັນຊີເນາະ. ໂອເຄເນາະ ເຮົາມາເບິ່ງ ເອົາຕໍ່ເນາະ. ນີ້ເນາະ ເຮົາເປີດຂຶ້ນມາເນາະ, ອັນທີ່ເຮົາກົດເມື່ອກີ້ເນາະ ໂຕນີ້ເນາະ, ການເປີດບັນຊີຫຼັກຊັບເນາະ. ເຮົາຄລິກແບບຟອມມາ ມັນກໍຈະຂຶ້ນເນາະ ໃຫ້ເຮົາອ່ານເບິ່ງກ່ອນເນາະ, ກ່ອນທີ່ໄປທະນາຄານກອກແບບຟອມເນາະ ຫຼືວ່າໄປເລີຍກໍໄດ້ເນາະ ຕາມທີ່ເຮົາສະດວກ. ໄປເລີຍ ເຮົາກໍບອກ ຖາມເພິ່ນເນາະວ່າເຮັດຈັ່ງໃດ ຂຽນຈັ່ງໃດເນາະ, ຂຽນຢູ່ທະນາຄານເລີຍກໍໄດ້ເນາະ, ມັນຈະງ່າຍເນາະ. ໂຕໃດເຮົາບໍ່ເຂົ້າໃຈ ເຮົາກໍຖາມເພິ່ນເລີຍເນາະ. ນີ້ເນາະ ອ່ານເບິ່ງເລີຍເນາະ, ກໍຈະມີຊື່ ນາມສະກຸນເນາະ ພາສາອັງກິດ ວັນເດືອນປີເກີດ ສັນຊາດ ບ້ານຫຍັງເນາະ ເມືອງຫຍັງ ກໍຄືແບບທົ່ວໄປເລີຍເນາະ. ກໍອ່ານເບິ່ງເນາະ. ເຮົາເຂົ້າໄປສະໝັກ ເຮົາເຂົ້າໄປຈະເປີດເນາະ ມັນຕ້ອງມີ ເຮົາເລືອກເລີຍເນາະ ອັນໃດໜຶ່ງ ບັດປະຈຳໂຕເນາະ ໃບຂັບຂີ່ ແລ້ວກະພາສປອດເນາະ ໂຕໃດກໍໄດ້ເນາະ ເລືອກອັນໃດໜຶ່ງເນາະ ແລ້ວກະບັນຊີທະນາຄານນະເນາະ ບັນຊີທະນາຄານ BCL ເຮົານະເນາະ ທະນາຄານການຄ້າເຮົານະເນາະ ບັນຊີນັ້ນເລີຍເນາະ ເອົາໄປນຳເນາະ ຈະມີສອງອັນນີ້ເນາະທີ່ເຮົາໃຊ້ ແຕ່ອັນນີ້ມັນຈະມີຜູ້ປົກຄອງມາເຊັນນຳເນາະ ເຮົາຂຽນແລ້ວກ່ອນເນາະ ແລ້ວເຮົາກໍມາເຊັນຢູ່ບ້ານກໍໄດ້ເນາະ ເພາະວ່າຂ້ອຍເຮັດຈັ່ງຊັ້ນເນາະ ຂຽນກ່ອນແລ້ວກໍມາເຊັນເນາະ ມັນຈະມີນີ້ເນາະ ລາຍເຊັນຂອງລູກຄ້າເນາະ ແລ້ວກະພະຍານເນາະ ຄົນໜຶ່ງ ແລ້ວລົງມາເນາະ ອັນນີ້ຈະຂຽນຄືກັນເລີຍເນາະ ສອງສາມໃບເນາະ ຂຽນເນາະ ຂຽນສອງສາມໃບເລີຍເນາະ ແຕ່ຂຽນອັນດຽວກັນ ກໍງົງຢູ່ເນາະ ເພິ່ນບໍ່ກັອບເອົາເນາະ ກໍວ່າແລ້ວໄປເປີດນຳເພິ່ນເນາະ ເຮັດຕາມເພິ່ນເນາະ. ໂອເຄເນາະ ຕົວນີ້ກໍປະມານນີ້ເນາະ ໂອເຄ ດຽວເຮົາມາເຂົ້າອັນນີ້ຕໍ່ເນາະ ກະນີ້ເນາະ ເຮົາໄປເປີດເນາະ ເຮົາໄປເປີດແລ້ວກະເຮົາຈະຖ້າເນາະ ຖ້າເພິ່ນໂທຫາເຮົາບໍ່ ຫຼືວ່າແຊັດມາເນາະ ຄັນໄດ້ແລ້ວເພິ່ນຈະສົ່ງຂໍ້ຄວາມມາທາງອີເມວເນາະ ມັນຈະມີເລກບັນຊີຫຼັກຊັບເນາະ ມັນຈະມີປະມານຫົກໂຕນີ້ແຫຼະ ຕົວຢ່າງກໍ 1 2 3 4 5 6 ອີ່ຫຍັງນີ້ເນາະ ແລ້ວກໍມີລະຫັດເນາະ ລະຫັດສີ່ໂຕເນາະ 1 2 3 4 5 1 2 3 4 ຊີ້ບໍ່ເນາະ ກໍມີສອງອັນເນາະ ເວລາເຮົາຊື້ຂາຍເນາະ ເຮົາກໍຈະເອົາ ເວລາຊື້ຂາຍຈະມາສອນອີກຕື່ມໜ້ອຍໜຶ່ງເນາະ. ເຮົາມາເບິ່ງເນາະວ່າຫາຂໍ້ມູນຈັ່ງໃດກ່ອນເນາະ ເຮົາສົມມຸດວ່າເຮົາເປີດແລ້ວຊີ້ເນາະ ສົມມຸດວ່າເຮົາກອກໄປແລ້ວຊີ້ເນາະ ເຮົາກໍຫາຂໍ້ມູນໄວ້ເນາະ ກ່ອນຊິຊື້ ເຮົາກໍມາເຂົ້າເລີຍເນາະ ວ່າເຮົາພິມຕາມນີ້ເລີຍເນາະ Lao Security Exchange ເນາະ Lao Security ເນາະ ພິມ ດຽວເຮົາພິມເລີຍເນາະ ນີ້ເນາະ Lao Stock Exchange Composite Index ເນາະ ເຮົາກໍຄລິກເລີຍເນາະ ເຮົາກໍ ພິມຕາມນີ້ແລ້ວຄລິກເນາະ. ໃນໂຕທີໜຶ່ງເນາະ ໂຕທີໜຶ່ງຈະເປັນ ດຽວເຂົ້າມາເບິ່ງກັນເລີຍເນາະ ວ່າໂຕທີໜຶ່ງມີຫຍັງແດ່ເນາະ. ໂຕທີໜຶ່ງນີ້ເຮົາເລື່ອນມາເບິ່ງເນາະ ມັນຈະເປັນກາບເນາະ ມັນຈະເປັນກາບ ໂຕນີ້ຈະເປັນກາບ 1 ປີເນາະ. ດຽວມາເບິ່ງຈາກ 5 ປີເນາະ ນີ້ເນາະ ມື້ນີ້ວັນທີ 1 ເດືອນ 10 ເນາະ ມັນຂຶ້ນ ມັນຕ່ຳສຸດນີ້ 500 ປາຍພຸ້ນເນາະ 500 ປາຍເຮົາກໍບໍ່ໄດ້ຊື້ເນາະ. ມັນມີຫຸ້ນຫຼາຍໂຕທີ່ຂຶ້ນເນາະ ແຕ່ມັນບໍ່ແມ່ນຫຸ້ນທີ່ເຮົາຊື້. ນີ້ເນາະ ຈຸດຕ່ຳສຸດເນາະ ໂລຕ່ຳສຸດ 536 ຈຸດເນາະ. ມື້ນີ້ມັນຂຶ້ນມາຮອດ 800 ຈຸດແລ້ວເນາະ ຖືວ່າຂຶ້ນເດ້ ຂຶ້ນຢ່າງດຽວເລີຍເນາະ ບໍ່ລົງເລີຍ. ປະເທດອື່ນລົງເດ້ເນາະ ຫຸ້ນ. ສະຖານະການໂຄວິດກໍຍັງຄືວ່າແຫຼະເນາະ ບໍ່ມີແຕ່ໂຄວິດແຫຼະ ໂຄວິດຕີແຫຼະ ອັນອື່ນເນາະ ນ້ຳມັນບໍ່ ກາດທຳມະຊາດ ແມ່ນຫຍັງ ຫຼາຍອັນເນາະ ມັນມີຜົນຕ່າງປະເທດເນາະ ແຕ່ຂອງເຮົານີ້ທ່ອງທ່ຽວເນາະ ທ່ອງທ່ຽວເລີ່ມດີຂຶ້ນແລ້ວໃດ ເລີ່ມທ່ຽວເລີ່ມຫຍັງໄດ້ແລ້ວເນາະ ເລີ່ມມີ ເລີ່ມທ່ອງທ່ຽວມາຫຼາຍເນາະ ຄົນໄທ ຄົນຕ່າງປະເທດເລີ່ມເຂົ້າມາແລ້ວນີ້ເນາະ. ມັນຈະມີສອງສາມໂຕເນາະທີ່ຂຶ້ນເນາະ ຫຸ້ນນະ. ໂອເຄເນາະ ໂຕ ເຮົາກົດທຳອິດເນາະ ກົດທຳອິດ ໂຕທຳອິດຈະ ເຮົາເບິ່ງກາບເບິ່ງຫຍັງເນາະ ຈຸດຕ່ຳສຸດ ຈຸດສູງສຸດເນາະ ລືມໃຫ້ເບິ່ງເນາະ ຈຸດສູງສຸດເນາະ. ນີ້ເນາະ ໂຕນີ້ຈະເປັນ lowest lowest ເນາະ ຈະເປັນຈຸດຕ່ຳສຸດເນາະ ໂຕນີ້ຈະເປັນຈຸດຕ່ຳສຸດ. ຈຸດສູງສຸດນີ້ນະ ອັນນີ້ຈະເປັນໄລ່ລວມນີ້ເນາະ ໄລ່ລວມແຕ່ເປີດຕະຫຼາດມາເນາະ. ຈຸດສູງສຸດກໍຄື 1500 ປາຍເນາະ ຍັງບໍ່ເຫັນຈັກເທື່ອເນາະ ແຕ່ເຂົ້າມາກໍເຫັນຢູ່ເດ້ ຖ້າເຂົ້າມາບາງບໍ່ດົນເນາະ ປະມານ 500 ປາຍຈຸດນີ້ແຫຼະເນາະ. ອັນນີ້ຈະເປັນຂອງມື້ວານເນາະ ມື້ວານນີ້ເນາະ ບໍ່ແມ່ນມື້ວານນີ້ ມື້ວັນພະຫັດເນາະ ມື້ນີ້ເຮົາອັດມື້ວັນເສົາເນາະ ຕະຫຼາດບໍ່ເປີດເນາະ. ຈະເປັນຂອງມື້ວັນພະຫັດເນາະ ອັນນີ້ຈະເປັນຂອງມື້ວັນສຸກເນາະ. ຂຶ້ນມາຫຼາຍເດ້ເນາະ 20 ຈຸດເນາະ ນີ້ມັນຂຶ້ນມາ. ໂອເຄເນາະ ອັນນີ້ເນາະ 20 ຈຸດເນາະ. ເຮົາມາເບິ່ງອັນທີສອງເນາະ ເຮົາພິມໂຕເກົ່າເລີຍເນາະ ແຕ່ມາເບິ່ງໂຕລຸ່ມມາເນາະ ໂຕລຸ່ມມາ ໂຕທີສອງນີ້ເນາະ. ອັນນີ້ເປັນຂອງມື້ວັນພຸດ ວັນພຸດ ວັນພະຫັດ ວັນສຸກເນາະ ນີ້ເນາະ ມັນຂຶ້ນມາເນາະ. ເຮົາມາເບິ່ງເລີຍເນາະ ລາຄາຫຸ້ນຂອງແຕ່ລະບໍລິສັດເນາະ. ອັນນີ້ VCL ເນາະ 4000 ປາຍເນາະ 4000 ປາຍກີບເນາະ. ເຮົາກະຄູນໃສ່ເນາະ ການຊື້ມັນຈະຊື້ໄດ້ ມັນຈະຊື້ຢູ່ 100 ຫຸ້ນເນາະ 100 ຂຶ້ນເນາະ 100 200 300 400 500 ເນາະ ມັນຈະປະມານນີ້ເນາະ. ມັນຈະໄລ່ເທື່ອລະ 100 ເນາະ ມັນຈະຊື້ຍ່ອຍບໍ່ໄດ້ເນາະ ຂອງປະເທດເຮົາ. ເຮົາກໍຄູນຕາມຈຳນວນນີ້ເລີຍເນາະ ສົມມຸດວ່າ 100 ຫຸ້ນ ເຮົາກໍຄູນເຂົ້າໄປ ມັນກໍຈະ 400,000 ເນາະ 22,000 ກີບເນາະ ຕໍ່ 100 ຫຸ້ນເນາະ ຂອງ VCL. ຂອງ PCD PCD ແມ່ນຫຍັງເນາະ ເຮົາລືມແລ້ວເນາະ. ອັນນີ້ວ່າມະຫາຫຶ້ນເນາະ ມະຫາຫຶ້ນນີ້ ສິນເຊື່ອເຊົ່າລົດເຊົ່າຫຍັງເນາະ. ອັນນີ້ເນາະ ເຮົາມາເບິ່ງເນາະ ຫຸ້ນທີ່ແບກອັນເຊັດຂຶ້ນມານີ້ ເຊັດເປັນຂອງໄທເນາະ LSX ນີ້ເນາະ ຂອງລາວເຮົານີ້ ມັນຈະລາວໂຄເທັກນີ້ເນາະ. ອັນນີ້ກໍສິນເຊື່ອຄືກັນເດ້ເນາະ ເຮົາໄປເບິ່ງໄດ້ເນາະວ່າຂໍ້ມູນຫຸ້ນເປັນຫຍັງນະເນາະ. ແຕ່ກ່ອນນີ້ ຕອນທີ່ຂ້ອຍເຂົ້າມາມັນ 5000 ປາຍກີບໜຶ່ງບໍເນາະ ແຕ່ເຮົາບໍ່ໄດ້ຊື້ໂຕນີ້ຄືກັນເນາະ 300 ປາຍເນາະ 3000 ປາຍ 3000 ປາຍກີບເນາະ. ເຮົາກໍບໍ່ໄດ້ຊື້ ເຮົາກໍບໍ່ຮູ້ວ່າມັນຊິຂຶ້ນເນາະ. ເຮົາໄປເບິ່ງພື້ນຖານເບິ່ງຫຍັງກໍຖືວ່າບໍ່ໜ້າສົນໃຈປານໃດເນາະ. ອັນ ເຮົາກໍມາເບິ່ງ ເຮົາເບິ່ງເລີຍເນາະ ເຮົາມັກຫຸ້ນໃດເຮົາກໍຊື້ເນາະ. ໂຕນີ້ເນາະ ເຮົາສົມມຸດວ່າລາຄາຂຶ້ນຊີ້ ເຮົາມັກບໍ່ ເຮົາໄປເບິ່ງບໍ່ເນາະ ເຮົາໄປເບິ່ງ ກໍບໍ່ໄດ້ບອກວ່າຈະຊື້ ຈະຊື້ ຈະຂາຍຫຍັງໃດເນາະ. ຜູ້ໃດມັກ ຜູ້ໃດອັນມັກຫຸ້ນໂຕໃດກໍໄປເບິ່ງ ໄປສຶກສາເອົາເນາະ ໄປສຶກສາເອົາເນາະ ຫຼືວ່າຢາກ ຮູ້ກະຖາມເຮົາມາໄດ້ເນາະ ຄອມເມັນໄດ້ເນາະ ແລ້ວເຮົາຈະມາສອນຊິ ເຮົາຈະມາພາອ່ານເບິ່ງເນາະ ອ່ານຄ່າວໆເນາະ ຫຼືວ່າໄປເບິ່ງຢູ່ຢູທູບກະໄດ້ເນາະ ຢູທູບກະງ່າຍຄືກັນເນາະ ເຮົາກະມາປຽບທຽບເບິ່ງວ່າອ່ານຈັ່ງໃດເນາະ. ນີ້ເນາະ ເຮົາມາເບິ່ງເນາະວ່າຫຸ້ນຈົດທະບຽນເນາະ ດຽວປ່ຽນເປັນພາສາລາວກ່ອນເນາະ ນີ້ເນາະ ພາສາກະເບິ່ງຕາມນີ້ເລີຍເນາະ. ຂໍ້ມູນບໍລິສັດ ການເປີດເຜີຍຂໍ້ມູນເນາະ ການເປີດເຜີຍຂໍ້ມູນບໍລິສັດເນາະ ຖ້າເຮົາຈະອ່ານງົບການເງິນເນາະ ຈະເປັນໂຕນີ້ເລີຍເນາະ ລ່າສຸດນີ້ທີ່ເພິ່ນເຮັດມານີ້ ປີ 2020ພຸ້ນນີ້ເນາະ Q1 ກະຄື3 ເດືອນເນາະ Q1 ນີ້ໄຕມາດ 1ເນາະ ນີ້ເນາະ ມັນຈະມີຢູ່ສອງອັນ 2019 ນີ້ 2020ເນາະ ຂອງແຕ່ລະບໍລິສັດເນາະ ເຮົາມາເບິ່ງແຕ່ລະໄຕມາດກະໄດ້ເນາະ ແຕ່ອັນນີ້ມັນຈະເຂົ້າມາເບິ່ງງ່າຍເດ້ ອັນນີ້ກ່ອນໂຄວິດເນາະ ເຮົາກະກົດເຂົ້າເນາະ ແລ້ວກະດາວໂຫຼດເລີຍເນາະ ມັນຈະເປັນໄຟ PDF ເນາະ ຫຼືວ່າເຮົາຈະເບິ່ງຂໍ້ມູນເນາະ ລ່າສຸດເນາະ ທີ່ມັນອອກມາເນາະ ເຮົາກະເບິ່ງໄດ້ເນາະ ດຽວ ນີ້ເນາະ ຂໍ້ມູນສຳຄັນ ກະບໍ່ແມ່ນ ໂຕນີ້ເນາະ ຂໍ້ມູນສຳຄັນຂອງບໍລິສັດຈົດທະບຽນເນາະ ເຮົາກະມາເບິ່ງກັນເນາະ ເຮົາສົນໃຈໂຕໃດເນາະ ເຮົາສົນໃຈຫຸ້ນຫຍັງເນາະ ເຮົາມາເບິ່ງເນາະ ໄຕມາດ 1ເນາະ ໄຕມາດ 1 ປີ 2022ເນາະ ເຮົາກະມາເບິ່ງເນາະວ່າງົບເປັນຈັ່ງໃດເນາະ ສົມມຸດເຮົາເບິ່ງ ອັນນີ້ວຽງຈັນເຊັນເຕີບໍ່ເນາະ ເຮົາກະເບິ່ງ ພາສາອັງກິດເນາະ ແລ້ວກະມາເບິ່ງເນາະວ່າ ອັນນີ້ແມ່ນຫຍັງເນາະ ມັນກະຫຍໍ້ມາເນາະ ລອສ ນີ້ ລອສ ນີ້ລາວອາຊຽນເນາະ ລອສ ເນາະ ເຮົາກະເບິ່ງເນາະ ເຮົາກະປ່ຽນເບິ່ງເນາະວ່າແມ່ນຫຸ້ນແມ່ນຫຍັງເນາະ ລອສ ກະປ່ຽນເປັນອັງກິດເບິ່ງເນາະ ລາວໂຄເທັກເນາະ ເຮົາກະມາເບິ່ງເນາະ ເຮົາກະຄລິກເຂົ້າເບິ່ງເລີຍເນາະ ໂອເຄເນາະ ເຮົາກະກົດຂໍ້ມູນຂອງບໍລິສັດ ເຮົາຢາກເບິ່ງ ບໍລິສັດອື່ນ ເຮົາກະກົດເພີ່ມນີ້ ເບິ່ງທັງໝົດນີ້ເນາະ ເຮົາກະສາມາດເບິ່ງໄດ້ເນາະ ມັນມີ ທີສອງບໍ່ ໄຕມາດທີ 2 ໝາຍເລກ 3 ນີ້ເນາະ ເຮົາກະກົດເບິ່ງເລີຍເນາະ. ອັນນີ້ຈະເປັນໄຕມາດເນາະ ນີ້ເນາະ ມັນຂຽນວ່າຂໍ້ມູນຂອງບໍລິສັດຈົດທະບຽນໄຕມາດ 1 ປີ 2020ເນາະ ໄຕມາດ 1 ໄຕມາດ 1ກະ3 ເດືອນບໍ່ເນາະ. ເຮົາມາເບິ່ງຂອງ ທຄຕລ ເນາະ ເຮົາກະຄລິກເຂົ້າໂຕນີ້ເລີຍເນາະ ຄລິກເຂົ້າໂຕ ເຮົາກະສະຕາດດາວໂຫຼດເນາະ ກະເປີດໂອເພັນຂຶ້ນມາເລີຍເນາະ. ນີ້ເນາະ ເຮົາກະດາວໂຫຼດເບິ່ງເນາະ ເຮົາຢາກຮູ້ຂອງບໍລິສັດໃດເນາະ ເຮົາກະມາເບິ່ງເນາະ ໂຕໃດ ບໍ່ແມ່ນເນາະ ອັນນີ້ ອໍ ນີ້ເນາະ ເຂົ້າມາແລ້ວເນາະ ເຮົາກະອ່ານເບິ່ງເລີຍເນາະ ແລ້ວກະໄປອ່ານເບິ່ງເນາະ ກະຖ້າບໍ່ເຂົ້າໃຈກະແຊັດຖາມເບິ່ງເນາະ ຄັນເຮົາບໍ່ຮູ້ເນາະ ເຮົາກະຈະໄປຫາຂໍ້ມູນມາອ່ານໃຫ້ເບິ່ງເນາະ ອ່ານໃຫ້ຟັງ ອ່ານໃຫ້ເບິ່ງ ອ່ານໃຫ້ຟັງເນາະ ວ່າມັນເປັນຈັ່ງໃດເນາະ ເຮົາກະຈະໄປຫາຂໍ້ມູນມາເນາະ. ກະຈະຫາມາໃຫ້ລະອຽດໝົດເລີຍເນາະ. ນີ້ເນາະ ສົມມຸດເຮົາມາອ່ານງົບການເງິນຂອງບໍລິສັດແຕ່ບໍລິສັດແລ້ວເນາະ ເພິ່ນສົ່ງເລກບັນຊີກັບລະຫັດມາແລ້ວເນາະ ເຮົາກະສາມາດຊື້ຫຸ້ນໄດ້ເນາະ. ເຮົາກະມາເບິ່ງເນາະວ່າ ຊື້ຫຸ້ນນີ້ມັນມີຈັກວິທີເນາະ ແຍກຄລິບບໍ່ ແຍກໄວ້ຄລິບໜ້າເອົາເນາະ ຊື້ຈັ່ງໃດເນາະ ເຮົາແຍກຄລິບໜ້າເລີຍເນາະ. ນີ້ເນາະ ການຊື້ຂາຍຫຼັກຊັບນີ້ ມາອ່ານເບິ່ງກະໄດ້ເນາະ ເຮົາຢາກຮູ້ວ່າຈັ່ງໃດ ເຮົາກໍມາອ່ານເບິ່ງກໍໄດ້ເນາະ ຫຼືວ່າຢາກໃຫ້ເຮັດຄລິບ ກະຄອມເມັນໄວ້ ຄອມເມັນໄວ້. ນີ້ເນາະ ມັນກະສາມາດສີ່ຊ່ອງທາງເນາະ ອ່ານເບິ່ງເລີຍເນາະ ແຕ່ລະອັນເນາະ. ອັນທີໜຶ່ງນີ້ກະໂທຫາເພິ່ນເນາະ ໂທຫາເພິ່ນ ຊື່ ເບີໂທ ເລກລະຫັດ ຊື່ບໍລິສັດທີ່ຕ້ອງການເນາະ ຈຳນວນ ພ້ອມລາຄາ ເຮົາກໍໄລ່ເບິ່ງເນາະ ຈຳນວນ ສົມມຸດວ່າ 200 ຫຸ້ນ ຫຸ້ນລະ 100 ກີບ ຊີ້ນະ ຄູນຕາມນັ້ນເລີຍເນາະ ເຮົາກໍຈຳນວນເທົ່ານີ້ ລາຄາເທົ່ານີ້ ແລ້ວກໍສັ່ງໄດ້ເລີຍເນາະ. ອັນນີ້ຈະເປັນການໂທເນາະ ແມ່ນບໍ່? ການຍື່ນແບບຟອມເນາະ ນີ້ກໍເປັນການຍື່ນແບບຟອມເນາະ. ການໂທກໍຄືກັນເລີຍເນາະ ກອກຕາມນີ້ເລີຍເນາະ ຕາມທີ່ເຮົາຊື້ເນາະ ຜ່ານອີເມວນີ້ ເຮົາບໍ່ໄດ້ລອງຊື້ເບິ່ງເນາະ. ໂປຣແກຣມ Home Trading System ເຮົາກໍບໍ່ໄດ້ລອງເນາະ. ຄ່າທຳນຽມກໍ ເຮົາກໍຄູນໃສ່ເນາະ ເຮົາກໍຄູນໃສ່ເລີຍເນາະ ຕອນເຮົາຊື້ເຮົາກໍຄູນໃສ່ ເພິ່ນຫັກເອົາດອກເນາະ. ເຮົາຕ້ອງເຕີມເງິນເຕັມເລີຍໄດ໋ເນາະ. ສົມມຸດຫຸ້ນຢູ່ປະມານ 200,000 ກີບຊີ້ຊະ ເຮົາກໍເຕີມຈັກ 250,000 ຫຼື 300,000 ໄປເລີຍເນາະ ເພາະວ່າໄລ່ອັນນີ້ກໍໜ້ອຍດຽວເນາະ ໄລ່ຄ່າທຳນຽມໜ້ອຍດຽວເນາະ ສູນຈຸດປາຍ ມັນບໍ່ຮອດກີບຊ້ຳ ຄັນເຮົາຊື້ໜ້ອຍເນາະ ບໍ່ຮອດ 1,000 ກີບຊ້ຳນີ້ ຄັນເຮົາຊື້ໜ້ອຍເນາະ. ເຮົາຊື້ຫຼາຍມັນກະຫຼາຍໄດ້ແຫຼະເນາະ ແຕ່ເຮົາບໍ່ໄດ້ຊື້ຂາຍຕະຫຼອດ ມັນກະບໍ່ໝົດຫຼາຍດອກ. ໂອເຄເນາະ ປະມານນີ້ເນາະ. ຖ້າຢາກສອບຖາມຫຍັງອີກກະສອບຖາມໄດ້ເນາະ. ເຮົາລືມໄປເນາະ ປຶ້ມເນາະ ປຶ້ມເນາະ ປຶ້ມວ່າກ່ອນເຮົາລົງທຶນແລ້ວເນາະ ລົງທຶນແລ້ວເນາະ ເຮົາສຶກສາອ່ານງົບການເງິນອີ່ຫຍັງບໍ່ ເຮົາກະອ່ານໜັງສືອີກເນາະ. ໜັງສືແນະນຳກໍຈະເປັນຕົບປາກັບບັບເຟັດເນາະ ທີ່ມັນກ່ຽວກັບຫຸ້ນເນາະ ຫຼືວ່າໂຕອື່ນເຮົາຍັງບໍ່ໄດ້ລອງອ່ານເບິ່ງເນາະ. ເຮົາອ່ານວ່າຕົບປາກັບບັບເຟັດກະດີຄືກັນເນາະ. ໂຕນີ້ກະຖືວ່າໜັງສືທີ່ດີເນາະ ຜູ້ໃດຢາກອ່ານກະຕາມອິນເຕີເນັດຕາມຫຍັງເນາະ ຫຼືວ່າຕິດຕໍ່ຫາເຮົາກໍໄດ້ເນາະ ກະຢາກອຸດໜູນເຮົາເນາະ. ເຮົາເປີດຮ້ານຂາຍປຶ້ມເນາະ ບໍ່ແມ່ນຮ້ານດອກເນາະ ເຮົາເປີດ ເຮົາຂາຍປຶ້ມເນາະ ຜູ້ໃດຢາກສັ່ງກໍສັ່ງໄດ້ເນາະ ຢາກອຸດໜູນເຮົາຊີ້ຊະເນາະ. ກະໜັງສືແນະນຳກໍຈະເປັນ ປຶ້ມແນະນຳກໍຈະເປັນ ນັ່ງຕົກປາກັບບັບເຟັດເນາະ ຫຼືວ່າໄປອ່ານໜັງສືສຽງຕາມຢູທູບອີ່ຫຍັງກໍໄດ້ເນາະ ງ່າຍໆເນາະ. ໄປອ່ານ ຢາກອຸດໜູນເຮົາກໍສັ່ງນຳເຮົາໄດ້ເນາະ. ຄລິບນີ້ກໍຈະປະມານນີ້ເນາະ ມັນກໍຈະເວົ້າຊ້ຳໜ້າຊ້ຳຫຼັງແດ່ເນາະ ແຕ່ກໍຂໍອະໄພເນາະ ເພາະວ່າຄລິບນີ້ກໍເປັນຄລິບທຳອິດເນາະ. ໂອເຄເນາະ ຖ້າຖືກໃຈກໍກົດໄລກົດແຊເນາະ ຝາກແດ່ເນາະ. ຖ້າໂຕໃດບໍ່ເຂົ້າໃຈ ຫຼືຢາກໃຫ້ເຮັດຄລິບກ່ຽວກັບການອ່ານແມ່ນຫຍັງບໍ່ ອ່ານກັນ ອ່ານກໍບໍ່ໄດ້ເນາະ ອາດຈະເຮັດກຸ່ມປິດແຫຼະ ເພາະວ່າມັນອ່ານບໍ່ໄດ້ເນາະ ເຮົາຈະໄປເສຍຫຸ້ນຂອງເພິ່ນເນາະ ເພິ່ນຈະເວົ້າໃຫ້ເຮົາເນາະ. ຖ້າຢາກຮູ້ຫຍັງກະຄອມເມັນມາໄວ້ເນາະ. ໂອເຄເນາະ ຄລິບນີ້ປະມານເທົ່ານີ້ ສະບາຍດີ.